ເຮີ້ຍນົນ ມຶງໄປຫຼວງພະບາງມາເປັນແນວໃດ? ກໍບໍ່ເປັນແນວໃດ ມ່ວນດີ. ເອີ ຊັ້ນຂອງຕ້ອນຂອງຝາກຂອງກູເດ? ເອີວ່າ ກູລືມເລີຍເຮີ້ຍ ໄວ້ໂອກາດໜ້າເນາະ. ໄດ້ ໄດ້ ໂອກາດໜ້າກໍໄດ້. ໂອເຄ ໂອເຄ. ແລະ ກໍມາເຖິງໄລຍະການຄວບຄຸມເຂົ້າມາຂຶ້ນຂອງພວກຝຣັ່ງປີ 1954 ອາຈານ 175. ພວກນ້ອງຂໍອະນຸຍາດເຂົ້າຫ້ອງແດ່. ໄປໃສມາ ຄືມາຊ້າແທ້? ພວກນ້ອງໄປຊ່ວຍອາຈານຟ້າໃສມ້ຽນປຶ້ມຢູ່ຫ້ອງສະໝຸດມາ. ເອີ ມາເຊີນເຂົ້າມາ. ຖ້າພວກນ້ອງເປີດໄປເບິ່ງໜ້າທີ 133 ເລີຍເນາະ. ເອົາ ມື້ນີ້ເອົາສ່ຳນີ້ກ່ອນ ຊົ່ວໂມງໜ້າຄ່ອຍມາຮຽນຕໍ່ຂໍ້ທີ 3 ເນາະ. ແລ້ວສຳລັບບົດຝຶກຫັດ ພວກນ້ອງເຮັດແລ້ວ ແລ້ວເອົາໄປສົ່ງອາຈານໃນຫ້ອງການເດີ. ໂອເຄເນາະ ພັກຜ່ອນໄດ້. ເຮີ້ຍນົນ ມຶງມີເບີສາວບໍ່? ແບ່ງກູໄດ້ແມ. ເອີ ດຽວກູສົ່ງໃຫ້. ສົ່ງມາຫຼາຍໆເດີ ກູບໍ່ມີເບີຜູ້ສາວເລີຍນີ້. ເອີ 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 ຢ່າລືມໄດ໋ລະ. ເອີນາ. ເອີ ມຶງສົ່ງມາ. ມຶງຊິເອົາສ່ຳໃດກັນແກ່? ສົ່ງມາ ສົ່ງມາ. ໂອເຄ ໂອເຄ ໂອເຄ. ເຮີ້ຍ ກູໄປຫ້ອງນ້ຳກ່ອນເດີ. ມຶງຊິໄປນຳກູບໍ່? ໄປ. ໄປ. ໄປ ກູໄປສົ່ງ. ໄປ. ເອີ ຕາຫວານ ຕາຫວານ ເສັງໄດ້ທີໜຶ່ງແບບນີ້ ເຮົາໄປຊອກແນວແຊບໆກິນບໍ່? ໄດ້ ໄດ້ ຮ້ານໃດ? ເຈນວ່າໄປກິນຕຳຮ້ານເຈ້ແມວດີບໍ່? ໂອເຄ ຮ້ານເຈ້ແມວຂອງເຮຍນີ້ນະ. ຮ້ານຕຳໃນຕຳນານໄດ ໋. ຊັ້ນເຮົາໄປກັນເລີຍ. ໄປ ໄປ ໄປ. ເອີ ເຄີຍຮຽນເລີຍ. ເຮີ້ຍນົນ ມັນບໍ່ແມ່ນສາວຕາຫວານຂອງມຶງແນ່? ເອີ ສາວຕາຫວານຂອງກູມານັ່ງອ່ານໜັງສືຫຍັງຢູ່ຫັ້ນວະ? ໂມລູ F2 ປາກົດອອກ. ຍັງຜູ້ດຽວອີກ. ກູມີຫຍັງມ່ວນໆເຮັດແລ້ວເວີຍ. ເຮີ້ຍ ເຂົ້ານີ້ເລີຍ. ເອີ ເຂົ້ານີ້ເຕັມໆເລີຍເຮີ້ຍ. ມັນເກີນໄປແລ້ວໄດ໋ນົນ. ອີ່ຫຍັງ? ເພິ່ນເຮັດຫຍັງ? ມ ເນາະ ເຮົາບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງເລີຍ. ໃນຊີວິດນີ້ເຄີຍເຮັດຫຍັງດີໆນຳເຂົາບໍ່? ວັນໆເອົາແຕ່ກວນຄົນ. ເຮີ້ຍ ຊາຍ. ຮະ? ກູວ່າກູຢາກໄປຂໍໂທດຕາຫວານວ່າ. ເອົາ ເລື່ອງສ່ຳນີ້ຊື່ໆ ມຶງກະຊິເຮັດໄປຂໍໂທດມັນ? ກູວ່າບາງເທື່ອເຮົາກະເຮັດເກີນໄປໃດ໋. ເອົາ ຊັ້ນມຶງກະໄປຂໍໂທດມັນລະແມ. ກູບໍ່ກ້າວ່າເລີຍ. ເລື່ອງສ່ຳນີ້ຊື່ໆ ແມ່ນໆເລີຍແມ. ຕາຫວານ ດຽວຕາຫວານຟັງເພິ່ນກ່ອນ. ຕາຫວານ ນົນຊື້ນ້ຳມາຝາກ. ຈົດຫຍັງຕາຫວານ ໃສ່ເບິ່ງແດ່. ເອົາມາ. ແປັບດຽວ. ຄົນກະງາມຢູ່ນະ ບາດໂຕໜັງສືຄືຂີ້ລ້າຍແທ້ວະ. ເອົາຄືນມາ. ເຮີ້ຍ ຕາຫວານ ຂໍໂທດ ບໍ່ໄດ້ຕັ້ງໃຈ. ຂໍໂທດຕາຫວານ ບໍ່ໄດ້ຕັ້ງໃຈອີ່ຫຼີຕາຫວານ. ບັກນົນເອີຍ ມຶງເຮັດຫຍັງລົງໄປວະ? ເຮີ້ຍ ນົນ ອັນອາຈານເອີ້ນມຶງໄປຫ້ອງການພຸ້ນນະ. ອາຈານແມ່ນຫຍັງ? ອາຈານຄູປະຈຳຫ້ອງເຮົາຫັ້ນເດ. ແນ່ ເອີ້ນໄປແມ່ນຫຍັງວະ? ໂອ້ ມີວຽກ. ໂອ້ ໄປ ໄປ. ເຊີນເຂົ້າມາ. ສະບາຍດີອາຈານ. ນັ່ງລົງກ່ອນ ວິສະນຸ. ອາຈານເອີ້ນນ້ອງມາ ມີວຽກຫຍັງຊິໃຊ້ບໍ່? ທີ່ອາຈານເອີ້ນນ້ອງມາ ກະຢາກເວົ້າກ່ຽວກັບວຽກຂອງນ້ອງນີ້ແຫຼະ. ໂດຍ. ດຽວນີ້ຄະແນນປະຈຳເດືອນຂອງນ້ອງ ຜົນການຮຽນຕ່ຳ, ຄະແນນຄຸນສົມບັດຖືກຕັດຫຼາຍ. ນ້ອງມີໂອກາດຕັ້ງຫ້ອງໃດ໋. ໂດຍ. ແລ້ວອາຈານພໍທີ່ຈະມີວິທີຊ່ວຍນ້ອງໄດ້ບໍ່? ມີ, ແຕ່ວ່າອາຈານຢາກໃຫ້ນ້ອງຫັ້ນຕັ້ງໃຈຄົ້ນຄວ້າ ຮ່ຳຮຽນໃຫ້ຫຼາຍກວ່ານີ້ອີກ ແລະກະບໍ່ເຮັດຄືເກົ່າອີກ. ນົນ ມຶງຄືເຮັດໜ້າເສົ້າແທ້ວະ? ອາຈານວ່າແນວໃດເກາະ? ອາຈານວ່າຄະແນນປະຈຳເດືອນກູຫຼຸດຄາດໝາຍເວີຍ. ແລ້ວຖ້າເສັງພາກ 2 ນີ້ ກູເຮັດຄະແນນໄດ້ບໍ່ດີ ລາວວ່າກູອາດຈະຄ້າງຫ້ອງໄດ໋. ບໍ່ເປັນຫຍັງ ມື້ແລງເຮົາໄປກິນເບຍຍອມເຈີພຸ້ນນະ ຮ້ານເກົ່າຮ້ານເດີມຫັ້ນນະ ບໍ່ຕ້ອງເສົ້າຫຼາຍ. ມຶງລ້ຽງກູຕິ? ກູລ້ຽງກະໄດ້ ມຶງຈ່າຍ. ເອົ້າ ບໍ່ແທ້. ມຶງຈ່າຍ. ເອົາ ຍົກ ຍົກ. ມາຫຼິ້ນມຶງກະເຮັດມ່ວນໄດ້ແມ້ບັກນົນ. ເຮີ້ຍ ຊາຍ. ຫຶ? ມຶງວ່າກູຄວນເຮັດແນວໃດດີ? ເລື່ອງທີ່ອາຈານບອກກູວ່າກູຊິຄ້າງຫ້ອງ. ອ້າວ ກະເປັນຫຍັງມຶງຄືບໍ່ໄປຫາຕາຫວານໃຫ້ຕິວໜັງສືເຫີ? ຕາຫວານຫັ້ນໃດ໋? ໂຕທັອບຂອງໂຮງຮຽນເລີຍໃດ໋. ຊັ້ນກູຂໍໄປເຂົ້າຫ້ອງນ້ຳກ່ອນເດີ. ຮີບໄປຮີບມາເດີ. ບໍ່ແມ່ນຊິໜີໃຫ້ກູຈ່າຍອີກເດ້. ນະ. ນ້ອງ. ປູປູ ຫັ້ນບໍ່ແມ່ນນົນຫວາ? ແມ່ນໂອ. ປະ ເຮົາໄປຕຳຈໍ ນົນ ກິນນ້ຳດີເດ້ດູ. ເອົ້າ ຫາກັນມາດົນລະຫວາ? ຫາກໍມາ. ນົນມາຄົນດຽວນະ? ບໍ່ ມາກັບບັກຊາຍ. ເອົ້າ ບັກນີ້ໄປຫ້ອງນ້ຳຄືນານມາແທ້ວະ? ມາແລ້ວ ມາແລ້ວ. ອ້າວ ປູກັບມາດີມາແນວໃດ? ຂີ່ລົດມາຫວາເນາະ. ເຮີ້ຍ ສ່ຽວ ຮະ? ກູກັບກ່ອນເດີ. ອ້າວ ມຶງຈ່າຍແລ້ວຫວາ? ອ້າວ ມຶງກັບມາຈ່າຍກ່ອນແມ້ ນົນ. ມີຫຍັງວະ? ໄປ ກັບໂຕະໃຫ້ດີກວ່າ. ເພິ່ນມີເລື່ອງຊິບອກໂຕ ຕາຫວານ. ແມ່ນຫຍັງອີກວະ? ເພິ່ນຂໍໂທດສຳລັບທຸກສິ່ງທຸກຢ່າງທີ່ເຮັດກັບໂຕ. ໂຕກ້າຂໍໂທດເພິ່ນແລ້ວຫວາ? ຫາກໂຕກ້າຂໍໂທດເພິ່ນ ເພິ່ນກະຊິໃຫ້ອະໄພ. ແທ້ນະ? ຂີ້ຄ້ານຈອງເວນຈອງກຳຄົນແຖວນີ້. ແຕ່ວ່າເພິ່ນຂໍຫຍັງໂຕຢ່າງໜຶ່ງໄດ້ບໍ່? ແມ່ນຫຍັງອີກວະ? ຊ່ວຍຕິວໜັງສືໃຫ້ແດ່. ໄດ້ ຍັງສຳເລັດຢູ່. ແລ້ວເຈີກັນຢູ່ຫ້ອງສະໝຸດເດີ. ເອີ ຕາຫວານ ຂອບໃຈເດີມື້ນີ້ທີ່ຊ່ວຍຕິວໜັງສືໃຫ້. ໂດຍ ບໍ່ເປັນຫຍັງ ວ່າສ່ຳນີ້ຊື່ໆ. ເຮີ້ຍ ນົນ ມຶງບໍ່ກັບຫ້ອງກູຫວາ? ເອີ ດຽວພວກສູກັບກ່ອນກູເລີຍ. ດຽວກູກັບເອງກໍໄດ້. ເອີ ແລ້ວເຈີກັນ. ໂອເຄ ໂອເຄ ໄດ້. ໄປເຮົາ ໂກ້ ໂກ້. ເອີ ຕາຫວານ ເສົາອາທິດນີ້ຕາຫວານວ່າງບໍ່? ບໍ່ແນ່ໃຈ ນົນມີຫຍັງບໍ່? ນົນວ່າຊິຊວນຕາຫວານໄປຕິວໜັງສືຢູ່ຄາເຟ. ເສົານີ້ໜ້າຈະວ່າງຢູ່. ໂອເຄ ຊັ້ນນະ ດຽວເຈີກັນຢູ່ຄາເຟເດີເສົານີ້. ໂອເຄ ດຽວຕາຫວານກັບກ່ອນເດີ ບາຍບາຍ. ຖ້າດົນບໍ່ຕາຫວານ? ໂທດເດີ ພໍດີນົນຫາກະຕື່ນນອນນະ. ອໍ ຕາຫວານກະຫາມາກິນ ຊິຫາເລີ່ມຕິວກັນເລີຍບໍ່? ໂອເຄ ດຽວຕິວເລີຍກໍໄດ້ ແຕ່ວ່າຕາຫວານສັ່ງຫຍັງລະບໍ່? ສັ່ງແລ້ວ. ໂອເຄ ໂອເຄ ດຽວຕິວເລີຍກໍໄດ້. ເອີ ຂໍ້ນີ້ນະ ເຂົາເຈົ້າເຮັດແນວໃດນີ້? ບໍ່ເຂົ້າໃຈເລີຍ. ຂໍ້ນີ້ຫວາ? ແມ່ນໆ. ເດ້ ແນວນີ້ເດ້. ອີ່ຫຍັງວະ ບໍ່ເຂົ້າໃຈເລີຍ. ເອົ້າ ກະຕັ້ງໃຈຮຽນແໝ. ຕັ້ງໃຈສຸດລະໃດນີ້ ໂທລະສັບກະບໍ່ໄດ້ຫຼິ້ນອີ່ຫຍັງເລີຍ. ຊັ້ນເຮົາພັກກ່ອນໄປ. ໄປ ພັກກ່ອນ. ໃສຜູ້ໃດທີ່ຄິດຮອດແຟນເກົ່າຕອນນັ້ນ. ເອີ ນົນ ກູມີເລື່ອງຊິຖາມມຶງວ່າ. ເອີ ວ່າ ມຶງຈົບ ມ.7 ນີ້ ມຶງຊິໄປຮຽນຕໍ່ຫຍັງ? ກູວ່າກູຊິໄປຮຽນຕໍ່ແພດສາດ. ມຶງເປັນຫຍັງຄືບໍ່ຢູ່ບໍລິຫານວຽກໃນບໍລິສັດເສືອທອງ? ວຽກບໍລິຫານມັນບໍ່ແມ່ນງານຖະໜັດສຳລັບກູເລີຍວ່າ. ເອີ ຊາຍ ແລ້ວມຶງຈົບ ມ.7 ນີ້ໄປ ມຶງຊິໄປຮຽນຕໍ່ຫຍັງ? ກູກໍວ່າຊິຢູ່ບ້ານລ້ຽງງົວລ້ຽງຄວາຍຊ່ວຍພໍ່ແມ່ກູນີ້ແຫຼະ. ເອົ້າ ໃສຕອນນັ້ນມຶງເຄີຍບອກກູວ່າມຶງຊິໄປຮຽນຕໍ່ວິສະວະ? ພໍ່ແມ່ກູບໍ່ມີເງິນສົ່ງກູວ່າ. ກູເຂົ້າໃຈມຶງເດ້ຊາຍ ເພາະວ່າເລື່ອງບາງສິ່ງບາງຢ່າງນະ ສິ່ງທີ່ເຮົາໃຝ່ຝັນໄວ້ ມັນກໍບໍ່ສາມາດເປັນຈິງໄດ້ສະເໝີ ເພາະວ່າຊີວິດຈິງກັບຄວາມຝັນມັນແຕກຕ່າງກັນຊາຍ. ແມ່ນ ກູເຂົ້າໃຈມຶງເດ້. ຂອບໃຈທີ່ເຂົ້າໃຈກູ. ເຮີ້ຍ ເຮີ້ຍ ນົນ ພາກູໄດ້ໄໝ? ມຶງຫາກໍມາຮອດນີ້ບະ? ເອີ ກູຫາກໍມາຮອດເມື່ອກີ້ນີ້. ເອີ ບົດຮຽນເດ ມຶງອ່ານແຫຼະ? ບົດຮຽນຫຍັງມຶງ? ອ້າວ ກໍມື້ນີ້ເຮົາຊິເສັງເດ. ອ້າວ ກູລືມເລີຍ. ໄປ ຊິໄປອ່ານຊັ້ນນະ. ເອີ ໄປ ໄປອ່ານ. ໂອ້ ລືມເລີຍວ່າ. ເອີ ນົນ ມື້ເຊົ້ານີ້ເສັງພາສາລາວ ຂໍ້ທີ 14 ມຶງເອົາຂໍ້ໃດວະ? ກູບໍ່ແນ່ໃຈວ່າ ກູໜ້າຈະເອົາຂໍ້ ຂ ໄຂ່. ກູເອົາຂໍ້ ກ ວ່າ ກູວ່າຂໍ້ ກ ໜ້າຈະຖືກ. ເອີ ເອີ ມື້ແລງນີ້ເຮົາໄປສະຫຼອງກ່ອນບໍ່? ຢ້ານຜົນເສັງອອກມາ ຢ້ານຊິເຈັບຕັບ. ບັກຫ່ານີ້ແໝ ເວົ້າເປັນລາງເວີຍ. ອ້າວ ກໍເຮົາກໍບໍ່ໄດ້ໄປເຫິງແລ້ວໃດເນາະ ມື້ແລງເຮົາໄປເນາະ. ກູບໍ່ວ່າງນະ ກູຄ້ານ ຢາກນອນຢູ່ເຮືອນວ່າ. ຊັ້ນກໍໄປເຮືອນມຶງກໍໄດ້ຊັ້ນນະ ເນາະ ເນາະ. ເອີ ໄປ ໄປ ຊັ້ນນະ ຕອນແລງເດີ. ເອີ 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 ມຶງລ້ຽງຕິ? ເອີ ມຶງຫັ້ນນະລ້ຽງກູນະ. ມຶງແໝແຫຼະ. ໂອ້ຍ ມຶງເປັນຄົນຊວນກູອະ. ເອີ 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 ໄດ້ ໄດ້. ຢ່າບອກເລີຍວ່າມຶງລ້ຽງກູຈ່າຍ. ເຮີ້ຍ ນົນ ມຶງຢູ່ບໍ່ວະ? ນົນ ນົນ ມາແລ້ວ ມາແລ້ວ ມາແລ້ວ. ຮີບມາ ຮີບມາ. ໄປເຮັດຫຍັງມາລະ ດົນແລ້ວວະ? ກູອາບນ້ຳຢູ່ເມື່ອກີ້. ເອີ ເອີ ມຶງມາດົນແລ້ວວະນີ້? ໄປ ໄປ ເຂົ້າໄປກ່ອນ. ຢືນຈົນເຈັບຂາມັນເນາະ. ສາຍ ມຶງນັ່ງຫັ້ນກ່ອນ. ໂອ້ຍ ເຮີ້ຍ ສາຍ ມຶງບໍ່ໄດ້ໄປໃສຕໍ່ມື້ນີ້? ບໍ່ ກູບໍ່ໄດ້ໄປໃສຕໍ່ແລ້ວ ກູວ່າມາຫຼິ້ນນຳມຶງມື້ດຽວ ດຽວກູກໍຊິກັບລະ. ຊັ້ນດຽວມຶງນັ່ງນີ້ຖ້າກູບຶດໜຶ່ງເດີ. ດຽວກູໄປຊອກຫຍັງໃຫ້ມຶງກິນກ່ອນ. ເອີ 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 ອ່ະ ດີດກີຕາຫາກູ. ເຮັດໄປເຮັດມາ. ໂອເຄ ໂອເຄ ຢາມໜຶ່ງເດີ. ເອົາ ເອົານີ້ ນີ້ແຫຼະ ອັນກິນນະ. ເອີ ເອີ. ເອີ ສາຍ ມຶງວ່າເສັງນີ້ເຮົາຊິຜ່ານບໍ່ວະ? ກູກໍບໍ່ຮູ້ຄືກັນ. ຖ້າວ່າແມ່ນມຶງ ມຶງກໍໜ້າຈະຜ່ານຢູ່. ຖ້າກູນີ້ ໜ້າຈະບໍ່ຜ່ານ ເພາະວ່ານ້ອງຕາຫວານກໍໄປຕິວໃຫ້ມຶງຢູ່ຕະຫຼອດ. ຕິວຫ່າຫຍັງມຶງ? ກູບໍ່ໄດ້ເຂົ້າໃຈຫຍັງເລີຍໃດ໋. ເປັນຫຍັງມຶງຊິບໍ່ເຂົ້າໃຈມັນ? ຖ້າມຶງບໍ່ເຂົ້າໃຈເລື່ອງບົດຮຽນ ມຶງກໍເຂົ້າອົກເຂົ້າໃຈມັນຫວາ ແບບຄິມິໂນໂຕະຫັ້ນນາ. ດຽວ ຄິມິໂນໂຕະຫ່າຫຍັງມຶງ? ໂອ້ ຫາເວົ້າ. ອ້າວ ແທ້ລະວະ. ເອີ ນົນ ມັນກະເດິກແລ້ວໃດ໋ ດຽວກູຂໍຕົວກັບກ່ອນເດີ. ໂອເຄ ໂອເຄ. ດຽວກູຍ່າງໄປສົ່ງເດີ. ເອີ ຍ່າງໄປສົ່ງຫັ້ນນະ. ດຽວເຈີກັນ. ໂອເຄ ໂອເຄ. ໄປ ໄປ. ຄອດນີ້ດີດເລີຍວະ. ເອີ ນົນ. ຮະ? ມຶງໄປເບິ່ງຄະແນນເສັງແລ້ວຫວາ? ບໍ່. ເອົ້າ ຄະແນນເສັງອອກແລ້ວຫວາ? ເອີ ເມື່ອກີ້ກູຍ່າງໃກ້ຫ້ອງການຫັ້ນມາ ເຫັນອາຈານເອົາມາຕິດແລ້ວນະ. ນະ. ຕິດຢູ່ກະດານຂາວ. ໄປ ໄປເບິ່ງເຮົາ. ໄປ ໄປ ໄປ. ທຸກໆຕອນເຊົ້າວັນຈັນແມ່ນເຄົາລົບທຸງ ເວລາ 7 ໂມງ 55 ນາທີ. ແມ່ນບັກຊາຍເດ? ບັກຊາຍ ຈັກແມ່ນມັນນຳມາ ມັນໄປເຂົ້າຫ້ອງນ້ຳເບິ່ງ. ເອົ້າ ໃສຄະແນນເສັງ? ເດ້ ຄະແນນເສັງນະ. ເຊີ ເຊີ ກູເບິ່ງແດ່. ກະຄືເກົ່າ ກັບຕົກຕາມເຄີຍ. ໃສ ໃສ ກູເບິ່ງດູ. ອ້າວ ສູ ກູໄດ້ທີສີ່ນະ. ຊິເດີເບິ່ງດູ. ເອີ ບໍ່ແມ່ນຈັນຜິດນີ້. ເອີ ແມ່ນແລ້ວວ່າ ເຈົ້າທີ່ສຸດທ້າຍຂຶ້ນມາໄດ້ທີສີ່ເດີແນວເດີວ່າ. ມື້ແລງເຮົາຕ້ອງສະຫຼອງໄດ໋ແນວນີ້ນະ. ເອີ ກະໄດ້ວ່າ ເຮົາບໍ່ໄດ້ໄປສະຫຼອງກັນດົນປານໃດເນາະ. ເອີ ເອີ ເອີ. ໄປບໍ່? ໄປ ໄປ. ໂອເຄ ສະຫຼອງກັນກູເນາະ. ຜົນເສັງເປັນແນວໃດ ນົນໄດ້ບໍ່? ນົນໄດ້ທີສີ່ ຂອບໃຈເດີຕາຫວານທີ່ຊ່ວຍຕິວໜັງສືໃຫ້. ກະດີລະເດ ຍິນດີນຳເດີນົນ. ເອີ ຕາຫວານ ຊັ້ນມື້ແລງເລີກໂຮງຮຽນແລ້ວເຮົາໄປສະຫຼອງຢູ່ເຮືອນນົນເນາະ. ມື້ແລງນີ້ຕາຫວານໜ້າຈະບໍ່ທັນ. ໄປເນາະ ເນາະ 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 ເນາະ. ໄປເນາະ. ໄປນຳກັນຫວາ? ມື້ແລງນີ້ຕາຫວານໜ້າຈະບໍ່ທັນ ດຽວເບິ່ງກ່ອນເດີ ດຽວຕາຫວານແຊັດຫາໃໝ່. ໂອເຄ ໄດ້ ໄດ້. ໄປ ກັບຫ້ອງ. ໄປ ໄປກັບຫ້ອງຕາຫວານ. ເຮີ້ຍ ນົນ ມຶງຮູ້ແລ້ວບໍ່? ຮູ້ຫຍັງຫວາ? ມື້ເຊົ້ານີ້ກູໄດ້ຍິນອີເຈນເວົ້າວ່າ ອີກສອງສາມມື້ຕາຫວານຊິຍ້າຍໄປຮຽນຕໍ່ຕ່າງປະເທດ. ເອົ້າ ອີ່ຫຼີນະ? ເປັນຫຍັງກູຄືບໍ່ຮູ້ຫຍັງເລີຍຫວາ? ມື້ເຊົ້ານີ້ກູໄດ້ຍິນເຂົາວ່າແນວນີ້ເດ. ນະ. ມຶງຊິເຮັດຫຍັງກໍຟ້າວເຮັດໄດ໋. ມື້ໜຶ່ງມັນໄປຮຽນຕໍ່ຕ່າງປະເທດປະແລ້ວເດ້. ບັກນົນນີ້ກໍຕົວະງ່າຍຄືກັນເນາະ. ຕາຫວານ ຕາຫວານ. ເປັນຫຍັງ? ບໍ່ຄືຊິບອກນົນແດ່ຫວາ? ບອກເລື່ອງຫຍັງ? ກະເລື່ອງທີ່ຕາຫວານຊິຍ້າຍໄປຮຽນຕໍ່ຕ່າງປະເທດຫັ້ນເດ. ໃຜເປັນຄົນບອກເລື່ອງນີ້ກັບນົນ? ບັກຊາຍມັນວ່າມື້ເຊົ້ານີ້ມັນໄດ້ຍິນເຈນວ່າຕາຫວານຊິຍ້າຍໄປຮຽນຕໍ່ຕ່າງປະເທດ ອີກສອງສາມມື້ຊິໄປແລ້ວ. ອໍ ເພິ່ນຄິດວ່າຍັງບໍ່ທັນມີໂອກາດທີ່ຈະບອກ. ນົນມັກຕາຫວານ. ທີ່ບອກວ່າຊິໄປປີໜ້າພຸ້ນ ບໍ່ແມ່ນມື້ອື່ນມື້ຮື. ໝາຍຄວາມວ່າແນວໃດ? ນົນຖືກຊາຍຕົວະແລ້ວແຫຼະ. ບັກນີ້ເດີ ກັບໄປຕາຍຄັກໆ. ແຕ່ທີ່ນົນບອກມັກຕາຫວານ ດຽວຕາຫວານຊິເກັບໄປພິຈາລະນາເບິ່ງ. ແທ້ນະ? ຕາຫວານບອກວ່າຊິເກັບໄປພິຈາລະນາ ບໍ່ແມ່ນວ່າຊິຄົບກັບນົນ. ນົນຊິດີໃຈຫຍັງປານນັ້ນ? ສ່ຳນີ້ກະດີແລ້ວທີ່ຕາຫວານເປີດໃຈໃຫ້ນົນ. ຊັ້ນດຽວນົນຂໍຍ່າງໄປສົ່ງຕາຫວານເດີ. ຕາຫວານ ຕາຫວານຊິກັບລະ. ໂດຍ ແມ່ນຕາຫວານຊິກັບແລ້ວ. ນົນມີຫຍັງບໍ່? ຕາຫວານ ເລື່ອງມື້ນັ້ນຕາຫວານໄດ້ຄຳຕອບແລ້ວບໍ່? ຕາຫວານວ່າຕາຫວານກໍມັກນົນຄືກັນ. ແທ້ນະ? ຕາຫວານ ເປັນແຟນກັບນົນບໍ່? ເປັນກໍເປັນ. ເປັນແທ້ນີ້? ຊັ້ນດຽວນົນຂໍຍ່າງໄປສົ່ງຕາຫວານໜ້າໂຮງຮຽນເດີ. ໄດ້.